ທຸກຄົນ ມື້ນີ້ເຈ້ເບົາຊິເຮັດນ້ຳປັ່ນ ພີ່ນ້ອງ ມີໝາກໄມ້ຫຼາຍຊະນິດ ເອົາລົງໃສ່ເລີຍ ໝາກກ້ວຍ ໝາກສະຕໍເບີຣີ ໝາກເກັບ ເອົາລົງໄປເລີຍ. ເອົານົມໜຽວ ນົມໜຽວໃສ່ໜຶ່ງບ່ວງແກງ ບ່ວງແກງລົງໄປເລີຍ. ນ້ຳຕານໜຶ່ງບ່ວງແກງ ນົມຂົ້ນ ນົມກະຕຸກ ພໍຖ້ວມເດີພີ່ນ້ອງ ບໍ່ໃສ່ຫຼາຍເດີ ພໍຖ້ວມ ກະເອົາເດີພີ່ນ້ອງເດີ. ນ້ຳກ້ອນໃສ່ສີ່ຫ້າກ້ອນເພື່ອຄວາມເຢັນ ບົດທຸກຢ່າງມັນເຂົ້າກັນເດີ. ນ້ຳປັ່ນເຮົາກໍແລ້ວແລ້ວ. ເຈ້ເບົາຊິກິນໃຫ້ເບິ່ງ. ຫວານເຢັນຊື່ນໃຈ. ຖ້າພີ່ນ້ອງຢາກເຮັດເປັນສະໝຸນໄພ ບໍ່ໃສ່ນ້ຳຕານ ບໍ່ໃສ່ນ້ຳນົມກໍໄດ້ເດີພີ່ນ້ອງເດີ. ໂອເຄ ແຊບໆ.